ຫຍັງແຂນເປັນຫຍັງຄືເບັ່ງແທ້ນະ? ອັນຕໍ່ຕອດ. ຮະ? ຕໍ່ຕອດ. ຕໍ່ຕອດ. ອໍ ພີ່ນ້ອງ ເບັ່ງໄຂ່ລຶງຢູ່ນີ້. ຢ່າໄປ ພີ່ນ້ອງເອີຍ ເຈົ້າບໍ່ເອົານະ. ແມ່ນ. ເກັ່ງແທ້ອັນນີ້ເນາະ ຜູ້ຍິງເອົາຕໍ່ໄດ້. ມັນ ໃຊ່ນະ ເບິ່ງໃກ້ໆແດ່. ອັນນີ້ຕໍ່ຕອດພີ່ນ້ອງເອີຍ ຜູ້ຍິງໄປຫາຕໍ່ 10 ໂລກໍໄດ້ ພໍໄດ້ເອົາໄດ້ເມືອ ພໍໄດ້ກິນເບື້ອງຕົ້ນກ່ອນເນາະ. ເອົາ ຄ່ອຍແບກເດີ ເບິ່ງແດ່ໃດ ເບິ່ງລູກແດ່ໃດ ຍ່າງນະ. ເອົາ ເນາະ. ຂອບໃຈ ຂອບໃຈເນາະ ຂອບໃຈຫຼາຍໆ ຂອບໃຈຫຼາຍໆ. ຄຸ້ນໆແດ່ເອື້ອຍນີ້ ລາວຮູ້ສຶກວ່າຄືຢູ່ບ້ານສາມາຫັ້ນບໍ່ ກ່ອນໜ້າ? ບ້ານສາມາ ແຕ່ເຂົາໄລ່ເຮົາໜີຢູ່ປ່າພຸ້ນ ໄປຢູ່ປ່າແຫຼະ. ໂອ້ຍ ເຈົ້າເປັນຫຍັງ ເຈົ້າຄືໄລ່ ເຈົ້າໄປຢູ່ປ່າ? ຢູ່ປ່າແລ້ວ ເຮືອນກະເຂົາບໍ່ໃຫ້ຢູ່ເດ້ ເຮືອນເຂົາລະ ເຂົາມ້າງໝົດ. ມັນຄືກັນກັບແມ່ນ້ອງເອິງນີ້ນະ. ອໍ ແບບລູກພີ່ລູກນ້ອງນີ້ບໍ່? ແມ່ນ. ເອົາແລ້ວ ພີ່ນ້ອງຫົວງອກອັນເດ້. ທັງພໍ່ລຸງຫັ້ນເນາະ. ແມ່ນໆ. ໂດຍໆ ກໍເລີຍອັນບໍ່ໄດ້ຢູ່. ຕອນນີ້ເຈົ້າຢູ່ປ່າພຸ້ນບໍ່ ດຽວນີ້ນະ? ຢູ່ປ່ານັ້ນແຫຼະ. ອໍ ເຮືອນກໍຢ່າລົງແຫຼະ ເຮືອນນະ. ຕາຍເນາະ ຄືວ່າມີກ່ອນໜ້າ ຄືວ່າທີມງານ ຄືວ່າຊິເຂົ້າໄປເບິ່ງ ຈະບໍ່ໄດ້ເຂົ້າໄປຢ້ຽມຢາມລາວບໍ່ຊະ? ມີແຕ່ຂ້ອຍໄປກ່ອນ. ມີແຕ່ເຈົ້າຫັ້ນບໍ່? ດົນແລ້ວ. ແຕ່ໄດ້ແຫຼະ 5 ເດືອນບໍ່? ນີ້ໆ ກົວ ກົວບໍ່? ແຕ່ຕອນ ໂດຍໆ ເຂົາກໍເລີ່ມກົດມັນເນາະ ຕອນນັ້ນເນາະ. ແມ່ນຫຍັງ ແຂນເປັນຫຍັງຄືເບັ່ງແທ້ນະ? ອັນຕໍ່ຕອດ. ຮະ? ຕໍ່ຕອດ. ຕໍ່ຕອດ. ອໍ ພີ່ນ້ອງ ເບັ່ງໄຂ່ລຶງຢູ່ນີ້. ຢ່າໄປ ຢ່າຊື້ເຂົ້າກິນນັ້ນແຫຼະ ແບບເອົາຕໍ່ ໄປຕໍ່ຕອດ ອັນນີ້ກໍໝົດລາຄາ. ອັນນີ້ເຈົ້າມາຂາຍຕໍ່? ແມ່ນ. ເຈົ້າບໍ່ໄປເອົາຕໍ່ນີ້? ໂດຍ. ອໍ ອັນນີ້ບໍ່ນະ? ແມ່ນ. ເບິ່ງຫາ ຂໍອະນຸຍາດເບິ່ງແດ່ ເບິ່ງພີ່ນ້ອງເອີຍ ເຈົ້າບໍ່ເອົານະ. ແມ່ນ. ເກັ່ງແທ້ອັນນີ້ເນາະ ຜູ້ຍິງເອົາຕໍ່ໄດ້. ມັນຜູ້ຍິງກະເອົາບໍ່ໄດ້ ມັນແຕ່ກະມ້າງ. ລູກກະໄຫ້ ບໍ່ມີເຂົ້າກິນນະ ກິນແຕ່ໜໍ່ໄມ້ນະ. ບໍ່ມີເຂົ້າກິນ ມີແຕ່ໜໍ່ໄມ້. ແມ່ນ ໄປເອົາແຕ່ໜໍ່ໄມ້ນັ້ນແຫຼະ. ໂອ້ຍ ພີ່ນ້ອງ ຊ່າງເວົ້າຊ່າງວ່າແທ້ນີ້. ກະມ້າງ ມັນເຫັນຕໍ່ນັ້ນກະເອົາແຫຼະ ເອົາຕໍ່ໄປຂາຍ. ກໍເລີຍເອົາຕໍ່ມາຂາຍບາດນີ້ເນາະ. ແມ່ນ. ເອົາຊະເນາະ ພີ່ນ້ອງເອີຍ ດຽວເບິ່ງຊົມນຳກັນເນາະ. ພໍດີວ່າຫາກະມາແຕ່ເຕີມນ້ຳມັນລົດ ເພາະວ່າເຕີມຢູ່ເຂດບ້ານຫຼົງກະອີກລາຄາໜຶ່ງ ແລ້ວກະຢູ່ພີ້ກະອີກລາຄາໜຶ່ງ ປ້ຳນ້ຳມັນນີ້ຄົນລະລາຄາ ກໍເລີຍລົງມາເຕີມຢູ່ພີ້ແດ່ ມັນຖືກແດ່ຈັກໜ້ອຍເນາະ ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນ. ຄັນຊິເວົ້າກະຍາມຄ່ຳຍາມແລງແລ້ວເນາະ ຢູ່ບ້ານ ອັນນ່າ ອາໄລນ້ອຍເນາະ ຫຼືວ່າຢູ່ໜ້າຮ້ານຂອງທາງບ່າວບຸນຄົງນີ້ແຫຼະພີ່ນ້ອງເນາະ. ກະເປີດພາບມາແລ້ວ ຕອນນີ້ແລກກະວ່າຊິ ນີ້ແຫຼະພີ່ນ້ອງເອີຍ ພໍດີວ່າຊິມາຊື້ເຂົ້າພີ່ນ້ອງເນາະ ຈຳນວນໜຶ່ງກະສອບ ຊ່ອຍທາງບ່າວບຸນຄົງ ເງິນບໍ່ຊຽງເອງນີ້ແຫຼະພີ່ນ້ອງ ເພາະວ່າຊິໄດ້ເອົາເຮັດເປັນຖົງຍັງຊີບນະ ເພື່ອເອົາໄປແຈກຈ່າຍ ເພື່ອພົບເຈີພີ່ນ້ອງຢູ່ຕາມລິມທາງ ຫຼືວ່າຄ້າຂາຍນະພີ່ນ້ອງເອີຍເນາະ. ເພາະວ່າເຮົາ ລົດເຮົານີ້ວ່າງນານແລ້ວພີ່ນ້ອງເອີຍເນາະ. ເອົາກະ ຫ້ວຍ ເອົາ ສອງສາວເນາະ. ສະບາຍດີ. ໂດຍ ເອົາ ດຽວພໍດີແລ້ວມາແລ້ວກໍຫາແດ່ເດີ. ໂດຍ. ດຽວຊ່ອຍເຂົ້າສອບໜຶ່ງ ແລ້ວກະອັນ ໃຫ້ເປັນຖົງນ້ອຍໃຫ້ຄືເກົ່າຫັ້ນແຫຼະ ເອົາປະມານຈັກຖົງຈັກ 5 6 7 ໂລກໍໄດ້. ແລ້ວຈັ່ງໄລ່ລາຄາມາເດີ. ມາລະ ເຈີມາລະ ເທົ່າແລ້ວກໍແມ່ໄອ້ເກືອຊະເກ. ຊື້ເຂົ້າ ຊື້ເຂົ້າ. ເທົ່າໃດອັນນັ້ນ ໄລ່ເທົ່າໃດອັນນັ້ນນະ? ເພາະວ່າອັນ 5 ກຳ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 . 5 ກຳແລ້ວມັນເປັນເງິນເທົ່າໃດບາດນີ້? ຈັກແລ້ວ. ດຽວເຖົ້າແກ່ເພິ່ນໄລ່ເນາະ. ເນາະ. ບໍ່ໄດ້ຫາແນວທາບໍ່ນີ້ນະ? ບໍ່ ບໍ່ມີຢາທາ. ອັນຢາໝອງບໍ່ມີບໍ່? ອັນຢາລົມຢູ່ໃນຮ້ານເຈົ້າບໍ່ໄດ້ມີບໍ່? ໃຫ້ລາວທາ ຊື້ຢາດົມ. ວ່າແຕ່ ອັນນີ້ມື້ນີ້ຈະກິນແຕ່ກ້ວຍ. ເອົາໃສ່ໃຫ້ລາວແດ່ ພໍບໍ່ອັນນັ້ນນັ້ນ. ໂອ້ໂຕ ພີ່ນ້ອງ ເປັນເບັງເນາະ. ເບິ່ງ ໃຊ່ນະ ເບິ່ງໃກ້ໆແດ່. ອັນນີ້ຕໍ່ຕອດ ພີ່ນ້ອງເອີຍ ຜູ້ຍິງໄປຫາຕໍ່ລຸນນີ້ແລ້ວບໍ່ໃສ່ໜ້າເນາະ ໃສ່ແຂນ. ໜ້າເອົານັ້ນທຳມະ. ປ່ວຍແລ້ວມື້ແລງນີ້ນອນບໍ່ແຮງແລ້ວ. ເອົາເຂົ້າໝົດແລ້ວ ມັນບໍ່ຍັງເງິນນະ ຈະໄດ້ກິນເຂົ້ານັ້ນແຫຼະ. ອັນນ່າ ເທົ່າໃດກ່ອນນັ້ນນະ 60 ພັນບໍ່? ເປັນ 5 ໂລເຂົ້າ. ເອົາ ມີແຕ່ອັນ ເດີຫຼ້າ ໄປອັນເອົາເຂົ້າມາໃຫ້ລາວບ່າວແດ່ ແລ້ວກໍພາກັນຊ່ອຍກັນໃຫ້ບ່າວແດ່ ຕັກໃຫ້ແດ່ເດີ ໄປຊ່ອຍກັນ ກໍຊິເອົາໄວ້ແຈກຫັ້ນແຫຼະພີ່ນ້ອງ. ກະສອບນ້ອຍເຮົາຍັງຢູ່ເນາະ. ໂດຍ ເອົາຈັດໃຫ້ລາວບ່າວແດ່ ຕັກໃສ່ໂລດ ບໍ່ຕັ້ງຕາຊັ່ງກໍໄດ້ ກະເອົາກໍໄດ້ ກະເອົາກໍໄດ້. ເຈົ້າກໍມີຜົວຢູ່ບໍ່? ບໍ່ມີ. ເອົາ ຄືວ່າກ່ອນໜ້າຜົວຫວຽດເດ້ຊະ? ຜົວຫວຽດປະແລ້ວແຕ່ດົນ. ຜົວຫວຽດນັ້ນປະແລ້ວເນາະ. ຕອນນີ້ນະຢູ່ຄົນດຽວ. ເອົາ ອັນຜູ້ນີ້ເດ້ຊະ ລູກເຈົ້າບໍ່ຜູ້ນີ້ນະ? ລູກຄົນດຽວນີ້ບໍ່ເອື້ອຍ? ລູກໃຫ້ຢູ່ເຮືອນນັ້ນສອງ. ມີສອງ. ເອົາສີ່ຄົນ. ບັດນີ້ອັນປຸກ ໂອ້ ສຽງລົດດັງ. ບັດນີ້ປຸກກະຕູບຢູ່ພຸ້ນນັ້ນ ຢູ່ກັບໃຜນະ? ຢູ່ຜູ້ດຽວແຫຼະ. ບໍ່ແມ່ນ ອັນບໍ່ໄດ້ມີຜົວບໍ່? ບໍ່. ເຈົ້າຢູ່ກັບລູກນີ້ບໍ່? ແມ່ນ. ອໍ ແລ້ວຢູ່ປ່ານັ້ນເຈົ້າບໍ່ຢ້ານບໍ່? ຢ້ານເນາະ ມາເຮັດແນວໃດເຂົາໄລ່ອອກ ອອກແລ້ວແຕ່ບ້ານ ເຂົາບໍ່ໃຫ້ຢູ່ນະ ດິນເຂົາ. ດິນເຂົາເຮືອນເຂົາ ເຮົາບໍ່ມີເຮືອນ ເຂົາໄລ່. ບັດນີ້ກໍເລີຍໄປຢູ່ປ່າ. ໂດຍ. ຢູ່ສວນໄຮ່ເນາະ. ໂດຍ. ເອົ້າ ພີ່ນ້ອງເອີຍເນາະ ເຮັດແນວໃດຊະນີ້ ແຕ່ວ່າອັນທາງບ່າວບຸນຄົງນີ້ເຂົ້າໄປເບິ່ງເຈົ້າຢູ່ເນາະ ຕອນນັ້ນເນາະ. ມັນເບິ່ງ ໂດຍ ເຫັນແລ້ວ ເຮືອນກໍຢ່າລົ້ມແລ້ວ. ທາງນີ້ເຂົ້າໄປຮອດຢູ່ບໍ່? ທາງໝ່ອງນອນນະຮອດຢູ່ບໍ່? ທາງນັ້ນທາງລົດແຫຼະໄປ. ທາງລົດໃຫຍ່ນີ້ໄປ. ໂດຍ ອັນນ່າ ຍ້ອນໄປປະມານປີທີ່ແລ້ວນີ້ພີ່ນ້ອງເອີຍ. ໂອ້ ແຕ່ກ່ອນໜ້ານີ້ລາວງາມໄດ໋ເອື້ອຍນີ້ ຕອນທີ່ເຈົ້າເວົ້າວ່າຄົບກັບຜູ້ຫວຽດນະເນາະ. ແມ່ນ. ຕອນນັ້ນເຮົາຍັງໄດ້ເຂົ້າກິນ ຕອນນີ້ເຂົ້າກໍບໍ່ມີ ແຕ່ເຮົາໄປຫາເອງ ໄປການຂຽດ ໄປການກະແຕນນັ້ນ ໄປຂາຍ ຂາຍຊື້ເຂົ້າແບບນັ້ນຕະຫຼອດ. ໃຊ່ ມີຢູ່ບໍ່ຕັກກະແຕນຊະ? ຕັກກະແຕນມີ ຄັນໄປຫາ ຄັນຝົນບໍ່ໄດ້ຕົກ. ຝົນຕົກນີ້ບໍ່ໄດ້. ບໍ່ ຄັນເວົ້າຕັກແຕນນີ້ຢາກໄດ້ຢູ່ບໍ່ຊຽງນີ້? ຢາກໄວ້ຂົ້ວຢູ່ ມັກຢູ່. ນີ້ຄັນໄປ ຝົນບໍ່ໄດ້ຕົກ ເຮົາໄປຫາໄດ້. ຈະບໍ່ມີໂຄມອີກ. ຍັງຢືມໂຄມເຂົາ ການເຂົາແດ່. ການກິນການຢູ່ ຢູ່ໝ່ອງນອນພຸ້ນ ມັນມີຫຍັງແດ່? ມີຫຼອກໄຟຫຼອກຫຍັງຢູ່ບໍ່? ບໍ່ມີ. ເອົາ ຢູ່ແນວໃດນະ? ນ້ຳກໍບໍ່ມີ ເອົາກິນແຕ່ນ້ຳຝົນນີ້ແຫຼະ. ເອົາເບິ່ງກ່ອນຊະພີ່ນ້ອງ ຄັນວ່ານັ້ນຊິໄປຢ້ຽມຢາມລາວ. ເຈົ້າແບເບິ່ງ ເຈົ້າຫາມືເຈົ້ານະ ແບຊິ ວ້າ ແບເບິດສອງຂ້າງຫັ້ນໄດ໋. ແບແບບຊິ ເຮັດຊິແບບນີ້. ໂອ້ ພີ່ນ້ອງເອີຍເນາະ ມືແບບນັກສູ້ ຂົນຕາງອນເປັນຊຸດເລີຍ. ມັນຕອດແຜດຽວນີ້ບໍ່ ຕໍ່ນະ? ນີ້ບ່ອນນີ້ກໍມັນຕອດ. ຂາກໍຕອດອີກ. ຂາ ງານງອກແລ້ວບາດນີ້ ຈະປວດແລ້ວບໍ່ແລງນີ້. ເກັ່ງເນາະ ລາວກໍເນາະ. ກິນບໍ່ນົມ? ກິນບໍ່ນົມ? ອັນລະ ໄປເອົານົມມາໃຫ້ລາວ ມາ ເອົາມາຄົນລະກ່ອງກໍໄດ້. ແຊນໄດ້ເທົ່າໃດກີ້ນີ້ນະ ແມ່ເຜິ້ງເຈົ້ານະ? ຈັກລະ ຍັງເຂົ້າບໍ່ໄດ້. ຮະ? ຍັງເຂົ້າບໍ່ໄດ້. ໄດ້ຈັກແສນຂາຍເຜິ້ງນະ? ບໍ່ຮອດແສນນະ. 65 ພັນ. ໄດ້ເຂົ້າອັນ 5 ໂລ 5 ໂລເນາະ. ແຕ່ວ່າເຈົ້າຊິເອົາເຂົ້າຊັ້ນບໍ່? ແມ່ນ. ລາວຊິເອົາເຂົ້າພີ່ນ້ອງ ແຕ່ວ່າເງິນນະ 65 ພັນເນາະ. ໂດຍ. ເອົາຈັ່ງຊີ້ກໍໄດ້ ເອົາ ອັນ ເພາະວ່າບໍ່ຊຽງຊິຊື້ຢູ່ ອັນ ເຈົ້າເອົາເງິນໃຫ້ລາວກໍໄດ້ເດີ ເງິນຂາຍເຜິ້ງ. ໄດ້. ດຽວເຂົ້າດຽວບໍ່ເຊັງຊິຕັກໃຫ້ເດີ. ໂດຍ. ດຽວຊິແບ່ງໃຫ້ລາວ ພີ່ນ້ອງເອີຍ. ຂອບໃຈ. ເອົາ ດຽວຈັ່ງໄລ່ເບິ່ງເນາະ. ໂດຍ ໂດຍ ບໍ່ເປັນຫຍັງ ໂດຍ ເອົາກິນໂລດ. ໃສ່ອັນກະສອບເຂົ້າເລີຍລະ ມີຢູ່ບໍ່? ພໍ່ຍັງໄປເອົາ. ເບິດທຸກສອບເລີຍບໍ່? ຫັ້ນລະ ເງິນຂາຍຕໍ່ລາວ ພີ່ນ້ອງເອີຍ. ເອົາໄວ້ ດຽວເຂົ້າ ດຽວເຮົາຊິຕັກໃຫ້ດອກ. ຊື້ໝາກເຜັດອີກ ຊື້ໝາກເກືອ ຊື້ພິກ ຊື້ໝາກເກືອ. ໂດຍ. ຊິຫິວແຮງລາວກໍເນາະ. ເອົາມາຫຍັງຫັ້ນນະ? ເອົານັ້ນເຜັດ ເອົາໝາກພິກ. ໃຫ້ໃບ 10 ເປັນເທົ່າໃດ? ເອົາ ເອົາ ກິນເນາະ. ພິກຫ້າວ. ມີຢາດີຢູ່ບໍ່? ແຕ່ມີຢາດີຍັງວ່າໃຊ້ເນາະ ມັນພໍໄດ້ແກ້ປວດ. ໂອເຄ ເອົາ ນັ້ນແຫຼະ ດຽວ ນັ່ງຖ້າແປັບໜຶ່ງເດີ ນັ່ງຖ້າແປັບໜຶ່ງ. ກິນນົມກ່ອນກໍໄດ້. ເອົາ ອັນນ່າ ກະເອົາກໍໄດ້ ປະມານຈັກ 5-6 ໂລຫັ້ນແຫຼະ. ໂດຍ ເອົາພໍດີຫັ້ນແຫຼະ 5-6 ໂລກໍໄດ້. ອັນ ບ່າວບຸນຄົງ ອັນນ່າ ຕັກໃຫ້ເອື້ອຍລາວແດ່ຈັກ 10 ໂລກໍໄດ້. ດຽວລາວໃຫ້ລາວເມືອກິນກ່ອນ ເອົາຈັກ 10 ໂລກ່ອນກໍໄດ້. ບາງເທື່ອຢ້ານວ່າ ຢ້ານໄປຢ້ຽມຢາມໝ່ອງຫຼັບໝ່ອງນອນລາວນັ້ນແຫຼະ ພີ່ນ້ອງເອີຍ. ໃສ່ເປັນອັນ ເຂົ້າລາວບໍ່? ເອົາເຂົ້າຈັກ 10 ໂລກໍໄດ້ ພໍແລ້ວ ໄດ້ເມືອ ພໍໄດ້ກິນເບື້ອງຕົ້ນກ່ອນເນາະ. ເອົາຈັກ 10 ໂລຫັ້ນກໍໄດ້ ໃສ່ໄປໂລດ. ຢ້ານວ່າມັນມືດແຫຼະ ຢ້ານວ່າອັນລາວເມືອໄກຊ້ຳ. ເຈົ້າຍ່າງມາບໍ່? ຍ່າງ. ຮະ? ຍ່າງ. ຍ່າງມາເນາະ. ໂອ້ ລົດຫຼາຍຊ້ຳເນາະ ລະວັງເດ້ນີ້. ຍ່າງຕະຫຼອດ ລົດກໍບໍ່ມີ. ເອົາບໍ່ຊຽງ? ເອົາ ໂດຍ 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 ອ່ະ. ລາວຍ່າງມາພີ່ນ້ອງ. ອ່ະ ເອົາລະ ບັດນີ້ລາວລົດປະມານຈັກ 10 ໂລຫັ້ນແຫຼະ ແລ້ວກະຈັ່ງວ່າກັນ ບັດນີ້ຊ່ອຍລາວ. ໂດຍ ໂດຍ ເອົາ ເອົາມັດໃຫ້ລາວແດ່. ແຕ່ກ່ອນນີ້ ໂອ້ຍ ລາວແຕ່ງໜ້າແຕ່ງຕານີ້ຊ້ຳກັນເລີຍກັບແມ່ນ້ອງຫົວຫຍອງນີ້ ນ້ອງເລີຍນີ້ ງາມເລີຍພີ່ນ້ອງ. ແມ່ນຕິວ່າລາວຂຽນຕອນທີ່ວ່າລາວ ປະມານຍ້ອນໄປ 2 ປີທີ່ແລ້ວເນາະ ຄັນຊິເວົ້າກັນ. ເອົາເມືອໄດ້ຢູ່ດອກຫວາເອື້ອຍ? ເມືອ. ແບກໄດ້ຢູ່ບໍ່? ໄດ້. ຢ້ານວ່າແບກບໍ່ໄດ້ ຢ້ານວ່າເຈັບແຂນຫັ້ນດອກ. ໂດຍ ໂດຍ ເອົາ ໂອເຄ ເອົາ ຖືເອົາເດີ ນົມນະເດີ ໄປ. ໂດຍ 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 ໄປ ເອົາ ພາກັນເມືອ ບັດນີ້ມັນຄ່ຳມືດແລ້ວ ເຫັນວ່າເພື່ອຍ່າງເມືອ. ໂອ້ ເນາະ ເອົາ ຄ່ອຍແບກເດີ ເບິ່ງແດ່ໃດ ເບິ່ງລູກແດ່ໃດ ຍ່າງນະ. ເອົາ ເນາະ ມືດຊ້ຳ. ຍ່າງເມືອພຸ້ນລະພີ່ນ້ອງ ບ້ານສຳຫາ ບ້ານນ້ອງງາມ ນ້ອງກະທິງພຸ້ນລະ. ເອົາ ຊ່ອຍລາວພີ່ນ້ອງເນາະ ນັ້ນແຫຼະ. ໃສ່ຊອບຈັກໂລ? ເອົາປະມານ 5-6 ໂລຫັ້ນກໍໄດ້ ພໍດີໄດ້ຊ່ວຍເຫຼືອ. ມີ 8 ໂລເດ້. ເອົາ ເອົາອີກເນາະ. ບໍ່ເປັນຫຍັງ ໃສ່ໃດກໍໃສ່ໄປໂລດ. ເຮົາບໍ່ໄດ້ຈຳກັດດອກ ແຕ່ວ່າປະມານ 5-6 ໂລນະ ພໍດີຊ່ວຍເຫຼືອເບື້ອງຕົ້ນເຂົາເຈົ້າຫັ້ນແຫຼະ. າມເນາະ. ໃຊ້ເຂົ້າ ໄດ້ຢູ່ເນາະ ເຂົ້າອັນນີ້ຢູ່ 5-6 ໂລ. ເອົາ ເບິ່ງໃກ້ໆກ່ອນ. 5 ໂລກໍໄດ້ 6 ໂລກໍໄດ້. 5-6 ໂລນີ້ແຫຼະ 7 ໂລເນາະ. ໂອ້ ເນາະ ເອົາ. ກິນເຂົ້າກິນນ້ຳແລ້ວບໍ່? ໂອ້ ຍັງຢູ່ ຈັກໜ້ອຍພຸ້ນລະ ບໍ່ ຕອນນີ້ຍັງບໍ່ປານໃດດອກ ຄ່ຳຈັກໜ້ອຍພຸ້ນລະ. ນີ້ຫຼາຍເດ້. ເອີ ຢ່າດອກ ບໍ່ເປັນຫຍັງດອກ ບໍ່ເປັນຫຍັງ ເພີ່ມໃນກະນັ້ນລະ ໄດ້ຢູ່ດອກ. ປະມານຈັກ ໄດ້ພີ່ນ້ອງ ພໍໄດ້ຊ່ອຍເພິ່ນ. ໄຄຢູ່ ຝົນມັນຢຸດແລ້ວເນາະ ຕອນແລງນີ້ ຝົນຢຸດເຊົາແລ້ວ. ເພາະວ່າເພິ່ນຢຸດມື້ອື່ນກໍໄຄແນ່ ຊິໄປເສຍຫຍ້າ. ອໍ ຫຍ້າກໍບົກເລີຍ. ປ່ວຍແລ້ວທາງນັ້ນກໍເນາະ ມີແຕ່ຄົນບໍ່ສະບາຍ. ອາກາດມັນປ່ຽນແປງ. ຊິຮ້ອນກໍຮ້ອນ ມັນໜາວກໍໜາວ. ເພິ່ນບຸນ້ຳເດ້ມື້ກີ້ນີ້. ບໍ່ກ່ຽວນະ ຂ້ອຍຊິປົວຕັ້ງແຕ່ມື້ເຊົ້າ. ພໍລາວເຫັນງູແລ້ວກໍ ງູເກືອບຕອດຂ້ອຍຢູ່ໝ່ອງມືຂ້ອຍເລີຍນະບ່າວ. ໂອ້ ຂ້ອຍຫົວໃຈເປັນຊິວາຍ. ຊ່ວງນີ້ຝົນຕົກແລ້ວງູຢາກເຂົ້າເຮືອນຊານແດ່ຈັກໜ້ອຍ. ມັນບໍ່ໄດ້ເຂົ້າ ເຮົາໄປຊອດ. ອໍ ເອີ ອັນໃດກໍ ອ້າວ ຍ່າງເມືອບໍ່ໄກ ລືມຫຍັງເກາະ? ເພີ່ມຄົມໄວ້ ລືມໂຄມ. ເອີ ເຮົາສາກເຮືອນເຮົາເດ້. ເອີ ເອົາ ເອົາ ໂອ້ຍເນາະ ດີແຕ່ບໍ່ຮອດຖຽງນາເຮືອນກ່ອນເນາະ. ໂອ້ຍ ເຮັດອາການມືດເດ້ ລາວກໍເລີຍເຈີ. ເອີ ໂດຍ ເອົາ ໃຊ້ໂຄມມາໄຕ້ເບິ່ງຢູ່ຫາ ມັນຮຸ່ງຢູ່ບໍ່? ໂອ້ ການຕັກກະແຕນ ການຫຍັງແບບໄປຂາຍ ເນາະ ບໍ່ ຕັກກະແຕນຄັກຢູ່ ຄັນວ່າລາວມານະເນາະ ໄວ້ໃຫ້ເດີ ບໍ່ຄົງເດີ ໄດ້ ຄັກຢູ່ ຕັກກະແຕນ ຕັກກະແຕນໂຢງໆ ຄັກເດ້ນີ້. ໃຊ້ເຮົາໄດ້ຈັກຖົງເນາະນີ້ເນາະ. ແລ້ວກໍເອົາຍັດເຂົ້າກະສອບໃຫຍ່ຫັ້ນ ແລ້ວກໍຈັ່ງໂຈມຂຶ້ນຫຼັງລົດໂລດ. ອັນນ່າ ມີຫັ້ນແກັດເທົ່າໃດຊະນະ ບໍ່ຄົງ ມີຫວຽດນະ? ມີຫວຽດຫຼືວ່າ ມີຫວຽດ ມີຫວຽດ ແກັດເທົ່າໃດນະ? ເອີ ຕົວນັ້ນລະ 85 85. ເອີ ກັບໃຈ. 15 ເນາະ. ໃສ່ ບໍ່ ຕົວນີ້ເນາະ ຄືຫຼາຍແທ້ນີ້ເນາະ. ບໍ່ ເອົາໄວ້ເຕີມໃຫ້ໝູ່. ເອົາອັນໃສ່ອີກຖົງໜຶ່ງຊະ. ໂອເຄ ໃສ່ຖົງ ໃສ່ໜຶ່ງຖົງຊະ ຈັ່ງເທື່ອພໍໄດ້ ເຕີມ ອັນນ່າ ໜ້ອຍກໍຢາກ ແຕ່ວ່າຂໍໃຫ້ທົ່ວເຖິງກັນເນາະ. ໂດຍ. ຕາມງົບຫັ້ນແຫຼະພີ່ນ້ອງ ເຮັດໃຫ້ໄດ້ຊັ້ນ ເທຫານເຄິ່ງກໍໄດ້ນະ ເຈົ້ານະ. ໄປຊື້ຕໍ່ ໄປຊື້ ເນາະ. ປິດຈັກໂມງນີ້ ອັນຮ້ານເຈົ້ານີ້? ແລ້ວແຕ່ເຮົາ ເຕັມ ແລ້ວແຕ່ເນາະ ແຕ່ວ່າເຕັມທີ່ 9 ໂມງບໍ່? ໂດຍ. ຮອດບໍ່ 10 ໂມງ? ໂດຍ ແມ່ນແຫຼະ. 10 ໂມງ. ບໍ່ 8 ໂມງ 9 ໂມງ. ບາງເທື່ອຝົນຕົກນີ້ກໍບາງເທື່ອ 8 ໂມງກໍມີ ເຮົາປິດ ປິດໂລດໄດ໋ເນາະ. ໂດຍ ຝົນຕົກເດ້. ໄປ ບາດນີ້ ອັນນ່າ ອັນໃສ່ກະເປົາ ໃສ່ໂຕນັ້ນເດ້ ກະເປົາຕົວນີ້ ເອົານີ້ບໍ່? ເອີ ເອົາເກັບໃສ່ຕົວນີ້ແລ້ວເອົາສຸມນຳກັນເລີຍນະ ແລ້ວຈັ່ງໂຈມໄປຫຼັງລົດພຸ້ນກໍໄດ້. ຜົວລາວກໍບໍ່ໄດ້ມີອັນນັ້ນເນາະ. ໂດຍ ໂອ້ ລາວມີແລ້ວ ແຕ່ວ່າຕອນນີ້ນັ້ນບໍ່ໄດ້ຢູ່ນຳກັນບໍ່? ບໍ່ໄດ້ຢູ່ແລ້ວ. ລາວຢູ່ກັນລູກນຳກັນຈັກຄົນກັນ? ສາມບໍ່? ສາມຄົນນີ້ແຫຼະ. ເພາະວ່າລູກລາວເອົາຜົວໝົດແລ້ວ ຍັງເຫຼືອແຕ່ສາມຄົນ. ເອີ ແຕ່ວ່າຄືວ່າມີລູກໄທນີ້ບໍ່ ເຮົາກໍບໍ່ຮູ້ຄືກັນ ບໍ່ຄ່ອຍເຂົ້າກັນ. ຢູ່ຫັ້ນບໍ່? ໂດຍ. ເອົ້າ ສະແດງວ່ານີ້ຄອບຄົວໃຫຍ່ຢູ່ເດ້ນີ້ບໍ່? ໂດຍ ຄືຊິແມ່ນ ຄືວ່າລູກລາວໄປຢູ່ນຳນັ້ນບໍ່ ນຳຜົວບໍ່ ເຮົາກໍບໍ່ໄດ້ສູ່ເຂົ້າ. ບໍ່ໃຊ່ ຄືເຮັດໃນກ່ອນນັ້ນ ອັດຕັງອັນ ລອຍກິນໄດ້ ລອຍເກລະກວຍ ເກລະກວຍ ແຕ່ແມ່ນ ຍົວເອົາ ແມ່ນບໍ່? ຊະນະແລ້ວ ລອຍອັດຕັງເພັດ ລອຍນະ ລອຍຢູ່ອັດຕັງວິລັນ. ຈັກຄົນ ຈັກຄົນຢູ່ເພິ່ນລະ? ສອງ ບໍ່ແມ່ນສາມ ທັງລູກລາວ ສາມ. ມີຄົນຢູ່ ກິນໄອ້ທຸຍ ໄອ້ສາມຄົນ ສາມຄົນລວມທັງລາວ ສາມຄົນມີແຕ່ຜູ້ຍິງບໍ່? ຜູ້ຊາຍຄົນໜຶ່ງ ຜູ້ຊາຍ ຜູ້ຊາຍນຳ ຜູ້ຍິງຜູ້ໜຶ່ງ ແລ້ວກໍແມ່ເພິ່ນອີກ ລວມນຳແມ່ນະ. ອັນຢູ່ເຮືອນຢູ່ກາງປ່າພຸ້ນບໍ່? ໂດຍ ໂອ້ ສະແດງວ່າຢູ່ນຳກັນຫຼາຍຄົນນີ້ເນາະ. ໂດຍ ສາມຄົນ. ເອີ ສ່ວນນ້ອງແລະທາງເຮືອນລາວ. ເນາະ ໂອເຄເນາະ ແລ້ວແຫຼະເນາະ. ໄປ ເອົາຂຶ້ນມາລົດອີກກໍໄດ້. ໂດຍ ໄປ ໂຈມມາເລີຍ ລຸຍເລີຍເຮົາບາດນີ້ເດີ ເປີດທ້າຍລົດກ່ອນ. ຄັນຊິເວົ້າໄປກະ ຊີວິດລາວກະຄືກັນກັບແມ່ນ້ອງເອິງນີ້ແຫຼະ. ໄປແບບຖືກຄົນໄລ່ຄືກັນເນາະ. ໂດຍ ອັນນັ້ນແຫຼະ ແຕ່ວ່າລາວພັດມີເຮືອນແລ້ວນະ. ລາວປຸກປະຕູຊື່ໆ. ເອີ ແຕ່ວ່າລາວມີເຮືອນ. ໂດຍ ໄປຊະເນາະ ດຽວຈັ່ງວ່າກັນພີ່ນ້ອງເອີຍເນາະ. ເອົາ ດຽວອັນໄລ່ໂລດເດີແມ່ຄ້າເດີ. ໄດ້ເລີຍກໍໄດ້ ນຳໃນຫັ້ນແຫຼະ. ໄປພີ່ນ້ອງເອີຍເນາະ ຊ່ອຍກັນພີ່ນ້ອງເອີຍ ພໍໄດ້ໄປແຈກຈ່າຍໃຫ້ທາງພີ່ນ້ອງເພິ່ນຫາຢູ່ຫາກິນ ຊ່ວຍເຫຼືອເບື້ອງຕົ້ນເນາະ. ຫຼັກໆເລີຍກໍທີ່ຜ່ານມາກໍຄືເຂົ້ານີ້ແຫຼະ ທີ່ຜູ້ຊຽງຢາກໄດ້ນີ້ພີ່ນ້ອງ. ສ່ວນຫຼາຍກໍເອົາແຕ່ເຂົ້າຕົ້ມຂະໜົມໃຫ້ ກໍ ໂອ້ ມັນກິນບໍ່ອີ່ມທ້ອງອີ່ມໄສ້ແຫຼະພີ່ນ້ອງເອີຍເນາະ. ເຂົ້າໜ້ອຍໜຶ່ງນີ້ ໂລ 2 ໂລນີ້ກໍຍັງວ່າພໍໄດ້ຕໍ່ມື້ສອງມື້ພຸ້ນໃດ໋ພີ່ນ້ອງເອີຍ. ປັດໄຈ ເຫດປັດໄຈຫຼັກກໍແມ່ນເຂົ້ານີ້ແຫຼະເນາະ. ດຽວໃຫ້ເພິ່ນໄລ່ລວມກ່ອນເນາະ ມີແຕ່ວ່າເຮົາກໍຊິລ່ຳລາກ່ອນເດ້ບາດນີ້ເນາະ. ເດີ ທາງໃນເດີ ເອົາລ່ຳລາກ່ອນເດ້ບາດນີ້ເນາະ ຈັ່ງວ່າກັນ. ໂດຍ ເອົາ ດຽວໃຫ້ເພິ່ນໄດ້ແລ້ວກໍຈັ່ງຊິຈ່າຍພີ່ນ້ອງເອີຍເນາະ. ໄປເນາະ ບາຍບາຍເດີພີ່ນ້ອງເອີຍເນາະ ພົບພໍ້ກັນໃນຄລິບໜ້າ ມື້ອື່ນຈັ່ງວ່າກັນເນາະ ວັນຕໍ່ວັນ ມື້ຕໍ່ມື້ພີ່ນ້ອງເອີຍ ວຽກງານກັນເນາະ.